ພໍ້ກັນຄືເກົ່າຄືເດີມພີ່ນ້ອງເອີຍເນາະ. ພໍ້ກັນຕອນເວລາປະມານ 5 ທຸ່ມພີ່ນ້ອງເອີຍເນາະ. ຫຼັງຈາກທີ່ເລີກວຽກເລີກງານມາພີ່ນ້ອງເອີຍ ທາງບ່າວແນັດກໍມາກິນເຂົ້າພີ່ນ້ອງເອີຍເນາະ. ອາບນ້ຳແລ້ວພີ່ນ້ອງເອີຍ ເລີກງານມາກໍມາກິນເຂົ້າພີ່ນ້ອງ. ເຂົ້າກໍແຫ້ງ ສຸມເຄືອພີ່ນ້ອງ ແລ້ວກໍສຸມເຄືອແຕ່ 5 ໂມງແຫຼະພີ່ນ້ອງ ແລ້ວກໍມີທອດ ທອດນັ້ນພີ່ນ້ອງ. ທອດແໜມບໍ່ ຫຼືວ່າຈັ່ງໃດພີ່ນ້ອງ ບ່າວແນັດກໍບໍ່ຮູ້. ພີ່ນ້ອງເອີຍ ກ່ອນເຮົາໄປຊົມຄລິບເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແນັດບ້ານນາອີກແລ້ວພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມາເດີພີ່ນ້ອງເດີ ມາກິນເຂົ້ານຳກັນພີ່ນ້ອງ ກິນເຂົ້າ. ລອບເດິກພີ່ນ້ອງເອີຍເນາະ ເຂົ້າລອບເດິກນຳກັນພີ່ນ້ອງ. ແຊບພີ່ນ້ອງ ກິນເຂົ້າຕອນເດິກເນາະ. ມາເດີ ປ້າລຸງເບິດສູ່ຜູ້ສູ່ຄົນພີ່ນ້ອງ. ຊ່ວງນີ້ກໍອາດຈະບໍ່ໄດ້ລົງຄລິບພີ່ນ້ອງເນາະ ເພາະວ່າເຮັດງານພີ່ນ້ອງ ກໍບໍ່ໄດ້ເລີກແຕ່ເວັນກໍໄດ້ລົງພີ່ນ້ອງ. ບໍ່ໄດ້ເລີກ ອາດຈະບໍ່ໄດ້ລົງພີ່ນ້ອງເນາະ. ວັນນີ້ເລີກ 4 ທຸ່ມພີ່ນ້ອງ ກໍເລີຍມີໂອກາດມາຖ່າຍຄລິບແດ່. ເປັນບາງຊ່ວງເນາະພີ່ນ້ອງເນາະ. ຈັ່ງໃດກໍຝາກແດ່ເດີພີ່ນ້ອງເດີ. ຝາກແນວຝາກໂຕນຳແດ່ພີ່ນ້ອງເອີຍເນາະ ຊ່ອຍເບິ່ງຄລິບ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແນັດມີການທຳຄລິບສູ້ຕໍ່ໄປພີ່ນ້ອງເອີຍ. ຈັ່ງໃດລະ ຊ່ອຍເບິ່ງຄລິບແດ່ພີ່ນ້ອງເອີຍເນາະ ເພື່ອ ພື່ອມີລາຍໄດ້ເພີ່ມເຕີມພີ່ນ້ອງ. ເຖິງມັນຈະເປັນຊ່ອງນ້ອຍໆເນາະພີ່ນ້ອງເນາະ ແຕ່ກໍ ແຕ່ກໍໃຈມັກວ່າຊັ້ນຊະພີ່ນ້ອງເອີຍເນາະ. ໃຈມັກເຮັດຄລິບພີ່ນ້ອງ ທາງບ່າວແນນມັກເຮັດຄລິບ ແລ້ວກະຖ້າວ່າໄດ້ກັບບ້ານນະ ອັນນີ້ກໍຊິຫາຖ່າຍແບບຄົນທີ່ແບບ ຂາດແຄນພີ່ນ້ອງ ຄົນທີ່ດ້ອຍ ຄົນທີ່ທຸກທີ່ຍາກຫັ້ນແຫຼະພີ່ນ້ອງ. ບ່າວແນນມັກແນວນັ້ນພີ່ນ້ອງເອີຍເນາະ ໃນໃຈຕອນນີ້ພີ່ນ້ອງ ຄືເວົ້າຕອນນີ້ເວົ້າອອກຈາກໃຈເລີຍພີ່ນ້ອງ. ບ່າວແນນກໍມັກໃນການດ້ານນີ້ພີ່ນ້ອງເອີຍ. ໄດ້ກັບຝາກແມ່ໆ FC ຜູ້ໃຫຍ່ໃຈບຸນທຸກໆທ່ານພີ່ນ້ອງ ເຂົ້າມາເປັນກຳລັງໃຈໃຫ້ບ່າວແນນແດ່ເດີພີ່ນ້ອງເດີເນາະ. ໃຜທີ່ວ່າຍັງບໍ່ທັນໄດ້ຕິດຕາມຫຍັງ ກໍເຂົ້າຕິດຕາມເປັນກຳລັງໃຈໃຫ້ແດ່. ແລ້ວກໍຕັ້ງໃຈເນາະ ຕັ້ງໃຈພະຍາຍາມລົງຄລິບເລື້ອຍໆ ພີ່ນ້ອງເອີຍເນາະ ເພື່ອໃຫ້ມີຜູ້ຕິດຕາມຂຶ້ນພີ່ນ້ອງເນາະ. ເຊິ່ງເຮົາກໍເປີດຊ່ອງມາກໍ ບໍ່ມີຫຼັກພີ່ນ້ອງ ແຕ່ຕອນແລກເນາະ ຫາຄົນອື່ນເນາະ ຖ້າເຂົາມີແບບ ສົມມຸດພີ່ນ້ອງເປີດຊ່ອງ ແຕ່ວ່າຜ່ານມີຜູ້ຕິດຕາມຫຼັກແສນ ຫຼືວ່າຫຼັກລ້ານວ່າຊັ້ນຊະພີ່ນ້ອງ. ເຂົາກະແນະນຳ ແນະນຳກັນ ເຊິ່ງເປັນແບບໝູ່ຄູ່ ຫຼືວ່າສົມມຸດເນາະ ມື້ນັ້ນມີໝູ່ເນາະ ມື້ນັ້ນກໍແນະນຳໝູ່ເຮັດ ແລ້ວກໍມີຜູ້ຫຼັກຜູ້ໃຫຍ່ຕິດຕາມເບິ່ງຄລິບພີ່ນ້ອງ ເພາະວ່າຊັບພອດກັນວ່າຊັ້ນຊະ. ເຊິ່ງມື້ນັ້ນນີ້ກໍບໍ່ມີພີ່ນ້ອງ. ບໍ່ມີຜູ້ທີ່ຢືນເປັນຫຼັກວ່າຊັ້ນຊະ ເປີດຊ່ອງເປັນຂອງຕົວເອງກໍນີ້ແຫຼະພີ່ນ້ອງເນາະ. ຜູ້ເບິ່ງກໍບໍ່ຄ່ອຍຫຼາຍປານໃດພີ່ນ້ອງເນາະ ເພາະວ່າເຮົາບໍ່ມີຫຼັກແຕ່ຕົ້ນພີ່ນ້ອງ. ຈັ່ງໃດກໍຝາກແມ່ໆ FC ໃຈບຸນທຸກໆທ່ານພີ່ນ້ອງເນາະ. ເຂົ້າມາເປັນກຳລັງໃຈໃຫ້ແດ່ພີ່ນ້ອງ. ເພື່ອໃຫ້ມີກຳລັງໃຈສູ້ຕໍ່ໄປພີ່ນ້ອງເອີຍເນາະ. ເລີກງານມາ ບາງມື້ກໍບໍ່ໄດ້ຖ່າຍຄລິບພີ່ນ້ອງເອີຍ ຂໍໂທດຂໍອະໄພເດີເນາະ. ຫາຍໄປກໍຫຼາຍມື້ຫຼາຍວັນ. ສະນັ້ນແລ້ວ ບ່າວຍາກໍພະຍາຍາມສູ້ ສູ້ຕ້ອງເຮັດໃຫ້ໄດ້ພີ່ນ້ອງ ຕ້ອງເຮັດໃຫ້ເຖິງຈຸດທີ່ເຮົາຢາກຢືນພີ່ນ້ອງເນາະ. ແລ້ວກໍຝາກແມ່ໆ FC ຄອຍຊັບພອດແດ່ເດີພີ່ນ້ອງເອີຍ. ຊ່ອຍເບິ່ງຄລິບເພື່ອກົດຂ້າມໂຄສະນາພີ່ນ້ອງເນາະ ກົດຕິດຕາມ ກົດໄລ ກົດແຊພີ່ນ້ອງ. ພີ່ນ້ອງເອີຍ ກະຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ກະຊິມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງໃນຊີວິດປະຈຳວັນຂອງມື້ນີ້ນີ້ແຫຼະເນາະ. ກະຊິມີປະມານນີ້ພີ່ນ້ອງ ບໍ່ມີຫຍັງຫຼາຍເນາະ. ເລີກງານມາກະອາບນ້ຳ ທາຫຍັງແລ້ວ ນອນພີ່ນ້ອງເນາະ. ຄັນຕື່ນເຊົ້າມາອາບນ້ຳແລ້ວ ໄປເຮັດວຽກເຮັດງານພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍພີ່ນ້ອງ ເລື່ອງ ຕື່ນເຊົ້າມາກະສົ່ງງານຕໍ່ພີ່ນ້ອງເນາະ. ກະຊິມີປະມານນີ້ພີ່ນ້ອງ ຊີວິດຂອງແຕ່ລະມື້ພີ່ນ້ອງເນາະ. ບໍ່ມີຫຍັງຫຼາຍ. ເອົາ ໂອເຄພີ່ນ້ອງເອີຍເນາະ ສຳລັບຄລິບນີ້ກະຊິມີປະມານນີ້ແຫຼະພີ່ນ້ອງເອີຍ. ຖ້າວ່າວ່າງໆກະ ມື້ໃດວ່າງໆກະຊິຖ່າຍຊີວິດປະຈຳວັນໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ຊີວິດການເປັນຢູ່ຂອງບ່າວແນນເນາະ ຢູ່ໃນປະເທດໄທ. ຊີວິດການເປັນຢູ່ກະມີແຕ່ວ່າຕື່ນເຊົ້າມາເຮັດວຽກເຮັດງານພີ່ນ້ອງເອີຍເນາະ. ຈັ່ງໃດກໍຝາກແມ່ໆ FC ທຸກທ່ານເນາະ ມາເປັນກຳລັງໃຈໃຫ້ບ່າວແນນແດ່ເດີພີ່ນ້ອງເດີເນາະ. ຄອຍຊັບພອດເບິ່ງຄລິບ ເພື່ອບໍ່ກົດຂ້າມໂຄສະນາພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບບຸນຂອບຄຸນ FC ໃໝ່ ຫຼືວ່າ FC ເກົ່າທີ່ຕິດຕາມໃນຕອນນີ້ພີ່ນ້ອງ ຕິດຕາມໃນປັດຈຸບັນນີ້ເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີພີ່ນ້ອງເອີຍເນາະ. ປາດຖະໜາສິ່ງໃດຂໍໃຫ້ຕົງຕາມຄວາມມຸ່ງມາດປາດຖະໜາເດີເນາະ. ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງພີ່ນ້ອງເອີຍ. ຂໍຂອບຂອບໃຈ ຂອບບຸນຂອບຄຸນພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຊິມີປະມານນີ້ພີ່ນ້ອງເອີຍ. ກໍຊິຂໍຕົວຫຼັບຕົວນອນກ່ອນ ຂໍຕົວລາໄປກ່ອນພີ່ນ້ອງເອີຍ. ພົບພໍ້ກັນຄລິບໜ້າເດີພີ່ນ້ອງເອີຍ. ສຳລັບຄລິບນີ້ ແມ່ນກ່າວຄຳວ່າສະບາຍດີເດີພີ່ນ້ອງເດີ. ນອນຫຼັບຝັນດີເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ບາຍບາຍພີ່ນ້ອງ ພົບພໍ້ກັນຄລິບຕໍ່ໄປເນາະ.